ເຮົາເຄີຍໄປແຂ່ງຂັນຮ້ອງເພງເນາະ ແລ້ວບັດນີ້ມັນເປັນການແຂ່ງຂັນທີ່ມີກຳມະການເປັນຄົນເກົາຫຼີ ແລ້ວຫຼັງຈາກທີ່ເຮົາໂຊສັກກະຍະພາບຂອງເຮົາໄປແລ້ວເນາະ ແລ້ວເຂົາເຈົ້າກໍບອກວ່າ ເຂົາເຈົ້າກໍຖາມວ່າຮ້ອງເພງສາກົນໄດ້ບໍ່? ໃນຕອນນັ້ນຫັ້ນນະ ເພງສາກົນຂອງເຮົາຫັ້ນນະ ມັນບໍ່ມີຢູ່ໃນຫົວເລີຍ. ໃຜທີ່ມັກຄວາມຊາດິດເນາະ ແນະນຳໂຮງຮຽນນີ້ເລີຍ ນອນເຊົ້າຊື່ໆ. ໂດຍ ຊື່ຈີນາ ທິດາວັນ ອຸດົມວິໄລ ອາຍຸ 20 ປີ. ປັດຈຸບັນຢູ່ນາຊາຍ ເມືອງໄຊເສດຖາ. ຮຽນຢູ່ສະຖາບັນວິຈິດສິນແຫ່ງຊາດ ພາກວິຊານິເທດສິນ ຂະແໜງກາຕູນຮູບເງົາ ປີ 3 ກຳລັງຊິຂຶ້ນປີ 4. ແມ່ນ ກໍບໍ່ເດິກດອກ ນອນເຊົ້າຊື່ໆ. ກໍໄປໂຮງຮຽນກໍບໍ່ນອນ ກໍແບບພະຍາຍາມບໍ່ຟ້າວນອນ ແລ້ວກໍໄປນອນຢູ່ໂຮງຮຽນ ໄປນອນຢູ່ໂຮງຮຽນ ໄປນອນຢູ່ໂຮງຮຽນ. ກະໃຜທີ່ມັກຄວາມແບບ ໃຜທີ່ມັກຄວາມຊາດິດເນາະ ແນະນຳໂຮງຮຽນນີ້ເລີຍ. ກະຮູ້ສຶກວ່າພັດທະນາຂຶ້ນເນາະ ແບບການແຕ້ມເຮົາອີ່ຫຍັງຊີ້ ທີ່ເຮົາແບບເຄີຍແຕ້ມຮູບຄົນທີ່ບໍ່ຄືຄົນ ດຽວນີ້ກໍຄືຄົນຫຼາຍຂຶ້ນລະ. ໜ້າຈະຕອນ 8 ປີ ແມ່ນລະ ຕອນ 8 ປີ ເພາະວ່າຕອນນັ້ນຫັ້ນແມ່ສອນຮ້ອງເພງໃຫ້ ລະບັດນີ້ເຮົາກໍບໍ່ຮູ້ດອກວ່າມັນຄືອີ່ຫຍັງ ແບບແມ່ກໍສອນໃຫ້ ລະບັດນີ້ຮ້ອງໄປຮ້ອງມາລະແບບມັກຊີ້ນະ. ກີຕາຫາກໍມາຮຽນດີດຕອນປີ 1 ນີ້ ເພາະວ່າເຮົາບໍ່ມີກີຕາໂດຍສະເພາະນະ ແບບມີແຕ່ໄປຢືມໝູ່ມາ. ເຄີຍໄປປະກວດຢູ່ງານ Music Talent Award ຢູ່ໄອເຕັກເທື່ອໜຶ່ງ ໄດ້ລາງວັນຊົມເຊີຍເທື່ອດຽວ. ໄດ້ລາງວັນເລີຍ ຊົມເຊີຍ. ເອົາ ທີ່ຈິງມັນມີແບບລາງວັນຫັ້ນ ລາງວັນມັນມີ 10 ລາງວັນ ແລ້ວບັດນີ້ອັນຄົນເຂົ້າແຂ່ງຫັ້ນນະ ມັນເຫຼືອແຕ່ 10 ວົງ ມັນກໍເລີຍໄດ້. ຄິດວ່າໂຕເອງກໍເປັນຄົນແບບຄ່ອນຂ້າງມີໂລກສ່ວນຕົວສູງໜ້ອຍໜຶ່ງ ແຕ່ກະມັກມ່ວນຢູ່ໜ້ອຍໜຶ່ງ ແຕ່ກະບໍ່ໄດ້ເຖິງຂັ້ນຍິ່ງຫຼາຍຫັ້ນນະ ແຕ່ກະລົມໄດ້ປົກກະຕິ ຄັນແບບເຫັນຢູ່ໃສກະທັກໄດ້. ເອົາອັນຊອບໆເອົາ. ເຮົາເຄີຍໄປແຂ່ງຂັນຮ້ອງເພງເນາະ ແລ້ວບັດນີ້ມັນເປັນການແຂ່ງຂັນທີ່ມີກຳມະການເປັນຄົນເກົາຫຼີ ແລ້ວຫຼັງຈາກທີ່ເຮົາໂຊສັກກະຍະພາບຂອງເຮົາໄປແລ້ວເນາະ ແລ້ວເຂົາເຈົ້າກໍບອກວ່າ ເຂົາເຈົ້າກໍຖາມວ່າຮ້ອງເພງສາກົນໄດ້ບໍ່? ໃນຕອນນັ້ນຫັ້ນນະ ເພງສາກົນຂອງເຮົາຫັ້ນນະ ມັນບໍ່ມີຢູ່ໃນຫົວເລີຍ ແລ້ວເຮົາຫັ້ນແນມໄປເຫັນກຳມະການເນາະ ແລ້ວເຮົາກໍແບບ ເອະ ມື້ຄືນນີ້ຟັງເພງອັນເກົາຫຼີມາ ເຮົາຮ້ອງເພງເກົາຫຼີຊະ ແບບຂໍໂຊເພງເກົາຫຼີຊະ ເພາະວ່າເຮົາຫຼຽວໄປເຮົາເຫັນກຳມະການ ເຮົາກໍແບບຄິດເຫັນກຳມະການກໍແບບ ເອົາເພງເກົາຫຼີນີ້ແຫຼະ ຈະແບບໜ້າຈະໂອເຄ ເພາະວ່າເພງສາກົນເຮົາກໍບໍ່ໄດ້ຮ້ອງມາດົນຫັ້ນນະ ເຮົາກໍເລີຍຮ້ອງເພງເກົາຫຼີ ເນື້ອມັນກໍບໍ່ຖືກແດ່ ແຕ່ວ່າຫັ້ນແຫຼະ ເຮົາກໍບໍ່ຈື່ເນື້ອຫັ້ນນະ ແຕ່ແບບຮ້ອງຖືກຮ້ອງຜິດຫັ້ນນະ ແຕ່ບັດນີ້ເວລາເຮົາຮ້ອງແລ້ວປຸບເນາະ ເຂົາເຈົ້າກໍບອກແບບ ເວລາເຮົາຮ້ອງແລ້ວປຸບ ເຮົາລົງຈາກເວທີມາຫັ້ນນະ ລະເຮົາມານັ່ງຢູ່ໃນໂຊນຂອງພວກແຂ່ງນຳກັນຫັ້ນແຫຼະ ເຂົາເຈົ້າກໍວ່າ ແບບເຂົາເຈົ້າກໍໃຫ້ກຳລັງໃຈອີກຄົນໜຶ່ງທີ່ໄປແຂ່ງຫັ້ນນະວ່າ ດີແລ້ວ ຮ້ອງໄດ້ສ່ຳນັ້ນຫັ້ນດີແລ້ວ ຍັງໄຄກວ່າອັນ ອີກຄົນໜຶ່ງທີ່ຮ້ອງເພງອັນເກົາຫຼີຫັ້ນນະ ລະຮ້ອງບໍ່ຖືກຫັ້ນນະ ເຮົາແບບ ໃນຄວາມທີ່ແບບວ່າເຮົາຫັ້ນຢາກຮ້ອງເນາະ ແຕ່ວ່າເຮົາຮ້ອງບໍ່ໄດ້. ບໍ່ແມ່ນວ່າຮ້ອງບໍ່ໄດ້ ເຮົາແຄ່ລືມ ເຮົາແຄ່ຫຼົງເນຍ ເຮົາບໍ່ຈື່ຄຳເວົ້າຊື່ໆຫັ້ນນະ ລະມາເວົ້າວ່າ ຮ້ອງບໍ່ເປັນກະຊິຢາກຮ້ອງ. ເຮົາກໍແບບ ຮ້ອງບໍ່ໄດ້ຊະບໍ ຄິດຢູ່ໃນໃຈດອກວ່າ ເພາະວ່າເຮົາມາຄົນດຽວ ດຽວຄັນຄິດດັງຫຼາຍ ດຽວເຮົາຊິຊວຍ. ນັ້ນແຫຼະ ອັນນັ້ນກໍເລື່ອງດຣາມາ ກໍເຈັບນິດໜຶ່ງ. ຫຼັງຈາກທີ່ເຂົາເຈົ້າດູຖູກມາເນາະ ນ້ອງກະພະຍາຍາມໄປຮຽນ ນ້ອງກະພະຍາຍາມໄປຟັງເພງ ແລ້ວກໍໄປເບິ່ງຄຳສັບຄຳເວົ້າຂອງເພງຫັ້ນນະຫຼາຍຂຶ້ນ ຟັງຫຼາຍໆຂຶ້ນ ເພື່ອທີ່ແບບຈະບໍ່ໃຫ້ມັນລືມເນື້ອຫັ້ນນະ. ແຕ່ບາງເທື່ອມັນກະລືມ ເພາະວ່າມັນບໍ່ແມ່ນພາສາບ້ານເຮົາເດ. ແຕ່ວ່ານ້ອງກະໄດ້ພະຍາຍາມທີ່ຈະຊອກຟັງເພງຕ່າງປະເທດຫຼາຍຂຶ້ນ. ກະທຳອິດກະບໍ່ມີເຄັດລັບອີ່ຫຍັງ ກະຮ້ອງໆໄປຊື່ໆ ແລ້ວຈົນແບບໄດ້ມາຮຽນຄອສນີ້ ລະໄດ້ຮູ້ວ່າແບບເຮົາຕ້ອງໄດ້ວອມເປັນທີລະໂນດ ທີລະໂນດ ເທື່ອລະຂັ້ນ ເທື່ອລະຂັ້ນໄປຫັ້ນນະ. ແຕ່ວ່າຕ້ອງໄດ້ວອມທຸກມື້ ມື້ລະ 1 ຫາ 2 ຊົ່ວໂມງ. ໂດຍ ແລ້ວກະເຄັດລັບອີກອັນໜຶ່ງແມ່ນກິນນ້ຳໝາກນາວ.